ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ທ່ານຜູ້ຟັງທີ່ເຄົາລົບ, ໃນທີ່ຜ່ານມາພວກເຮົາໄດ້ຮັບຟັງນຳກັນແລ້ວ ໃນຫົວຂໍ້ທີ່ບອກວ່າ ພວກເຮົາຈະປະກາດເປັນພະຍານເລື່ອງລາວຂ່າວປະເສີດຂອງອົງພະເຢຊູເຈົ້າໃຫ້ກັບຄົນຫຼາຍໆປະເພດ. ທ່ານຜູ້ຟັງ, ບາງຄົນເຂົາເຈົ້າຍອມຮັບວ່າຕົນເອງນັ້ນເປັນຄົນທີ່ບາບໜາ, ເປັນຄົນທີ່ເຮັດບາບຫຼາຍ, ບໍ່ກ້າເຊື່ອວາງໃຈໃນອົງພະເຢຊູເຈົ້າ, ພະເຈົ້າຈະອະໄພໃຫ້ຫຼືບໍ່? ເຊິ່ງພວກເຮົາມີວິທີການໃນການປະກາດໃຫ້ກັບເຂົາເຈົ້າແລ້ວ. ແລ້ວກໍຄົນບາງປະເພດກໍເຂົ້າໃຈວ່າຕົນເອງນັ້ນເປັນຄົນທີ່ບໍ່ໄດ້ເຮັດຜິດ, ບໍ່ໄດ້ຂ້າຄົນ, ບໍ່ໄດ້ເຮັດບາບໜາ, ບໍ່ໄດ້ເຮັດບາບໃຫຍ່, ຈຶ່ງບໍ່ຈຳເປັນຕ້ອງເຊື່ອວາງໃຈໃນອົງພະເຢຊູເຈົ້າ ແລະ ພວກເຮົາຈະປະກາດໃຫ້ກັບເຂົາເຈົ້າໄດ້ແນວໃດ, ທ່ານຜູ້ຟັງ? ແລ້ວກໍມື້ນີ້ເອງ ພວກເຮົາຈະຮຽນຮູ້ໃນຫົວຂໍ້ໃໝ່ ເຊິ່ງເປັນຫົວຂໍ້ທີ່ບອກວ່າ ເມື່ອເຮົາຢາກປະກາດເປັນພະຍານເລື່ອງລາວຂ່າວປະເສີດ ແຕ່ບໍ່ຮູ້ວ່າຈະປະກາດແນວໃດ, ທ່ານຜູ້ຟັງ. ຫົວຂໍ້ນີ້ກໍເປັນຫົວຂໍ້ໜຶ່ງທີ່ສຳຄັນ. ຫຼາຍໆຄົນຢາກເປັນພະຍານເລື່ອງລາວຂອງອົງພະເຢຊູເຈົ້າໃຫ້ກັບຄົນອື່ນໆໄດ້ຟັງ, ແຕ່ບໍ່ຮູ້ວ່າຈະເລີ່ມຕົ້ນແນວໃດ, ບໍ່ຮູ້ວ່າຈະປະກາດແນວໃດ, ບໍ່ຮູ້ວ່າຈະເວົ້າຫຍັງ, ທ່ານຜູ້ຟັງ. ດັ່ງນັ້ນ, ໃຫ້ພວກເຮົາມາຮຽນຮູ້ນຳກັນ ກໍຄືວ່າວິທີການງ່າຍໆທີ່ສຸດກໍຄື ເມື່ອຄົນອື່ນມາປະກາດຂ່າວປະເສີດ ແລະ ພວກເຮົາຮັບເຊື່ອແນວໃດ, ພວກເຮົາກໍປະກາດແນວນັ້ນ, ທ່ານຜູ້ຟັງ. ໃຫ້ພວກເຮົາຄິດຕຶກຕອງ, ຄິດຍ້ອນຫຼັງວ່າ ເມື່ອກ່ອນນັ້ນພວກເຮົາບໍ່ຮູ້ຈັກກັບອົງພະເຢຊູເຈົ້າ, ແລ້ວມີຄົນມາປະກາດເລື່ອງລາວຂອງອົງພະເຢຊູເຈົ້າ ແລະ ພວກເຮົາຮັບເຊື່ອ. ເຂົາເຈົ້າປະກາດແນວໃດໃຫ້ກັບພວກເຮົາ, ພວກເຮົາກໍຕ້ອງປະກາດແນວນັ້ນ ແລ້ວກໍນຳຄົນອື່ນອີກຕໍ່ໄປ, ທ່ານຜູ້ຟັງ. ການປະກາດຂ່າວປະເສີດນັ້ນເປັນການແບ່ງປັນເຫດຜົນເລື່ອງຄວາມເຊື່ອ. ພວກເຮົາເຊື່ອແນວໃດ? ພວກເຮົາເຊື່ອໃນເຫດຜົນແນວໃດ, ທ່ານຜູ້ຟັງ? ຄວາມເຊື່ອຂອງເຮົາເອງນັ້ນແຫຼະທີ່ເຮົາປະກາດໃຫ້ກັບເຂົາເຈົ້າ. ຍ້ອນຫຍັງພວກເຮົາຈຶ່ງມາເຊື່ອໃນອົງພະເຢຊູເຈົ້າ? ພວກເຮົາກໍຕ້ອງປະກາດໃຫ້ກັບເຂົາເຈົ້າ. ໃນພະຄຳຂອງພະເຈົ້າ ໃນພະທຳ 1 ເປໂຕ ບົດ 3 ຂໍ້ທີ 15 ໃນບ່ອນນີ້ກໍໄດ້ກ່າວໄວ້ວ່າ, ແຕ່ໃນໃຈຂອງເຈົ້າທັງຫຼາຍຈົ່ງເຄົາລົບນັບຖືພະຄຣິດວ່າເປັນອົງພະຜູ້ເປັນເຈົ້າ. ຈົ່ງມີໃຈພ້ອມຢູ່ສະເໝີ ເພື່ອພວກເຈົ້າຈະສາມາດຕອບແກ້ຕົວໄດ້ຕໍ່ທຸກຄົນທີ່ຖາມພວກເຈົ້າວ່າ, ເຈົ້າມີເຫດຜົນປະການໃດຈຶ່ງມີຄວາມຫວັງຢ່າງນີ້? ແມ່ນແລ້ວທ່ານຜູ້ຟັງ, ພະຄຳພີໄດ້ບອກວ່າ ໃນໃຈຂອງພວກເຮົານັ້ນໃຫ້ພວກເຮົາເຄົາລົບນັບຖືພະຄຣິດ, ກໍຄືການຍອມຮັບພະເຢຊູຄຣິດຊົງເປັນພະເຈົ້າຂອງພວກເຮົາ, ເປັນພະຜູ້ຊ່ອຍໃຫ້ພົ້ນໃນຊີວິດຂອງພວກເຮົາ. ເມື່ອພວກເຮົາຍອມຮັບເຊື່ອວາງໃຈໃນອົງພະເຢຊູເຈົ້າແລ້ວ, ຮູ້ວ່າພະອົງຊົງເປັນພະເຈົ້າ, ໃຫ້ພວກເຮົາພ້ອມຢູ່ສະເໝີທີ່ຈະປະກາດເປັນພະຍານ, ເຊິ່ງຈະມີຫຼາຍໆຄົນແນ່ນອນທີ່ຈະຖາມພວກເຮົາວ່າ, ພວກເຮົາມີຄວາມຫວັງແນວໃດໃນອົງພະເຢຊູເຈົ້າ? ພວກເຮົາມີຄວາມຫວັງໃຈແນວໃດ, ທ່ານຜູ້ຟັງ? ດັ່ງທີ່ພວກເຮົາໄດ້ຮູ້ນຳກັນກໍຄືວ່າ ເມື່ອພວກເຮົາເຊື່ອໃນອົງພະເຢຊູເຈົ້າ, ພວກເຮົາກໍໄດ້ຮັບການອະໄພຄວາມຜິດບາບ, ພວກເຮົາກໍມີຄວາມຫວັງ, ພວກເຮົາກໍໄດ້ເປັນລູກຂອງພະເຈົ້າ, ພວກເຮົາໄດ້ເປັນຄົນຊອບທຳ, ແລ້ວກໍຊື່ຂອງພວກເຮົາກໍຖືກຈົດໄວ້ໃນປຶ້ມທະບຽນແຫ່ງຊີວິດຢູ່ເທິງສະຫວັນ, ແລ້ວກໍຊີວິດຂອງພວກເຮົານັ້ນກໍໄດ້ເຂົ້າໃນແຜ່ນດິນສະຫວັນ, ໄດ້ຮ່ວມຄອບຄອງກັບອົງພະເຢຊູເຈົ້າຕະຫຼອດໄປ. ແລະ ໃນຂະນະທີ່ພວກເຮົາຍັງຢູ່ໃນໂລກນີ້, ພະອົງກໍຊົງຢູ່ໃນຊີວິດຂອງພວກເຮົາ, ຊົງນຳພາ ແລະ ກໍປົກປັກຮັກສາຊີວິດຂອງພວກເຮົາ. ນັ້ນກໍຄືຄວາມຫວັງໃຈ, ທ່ານຜູ້ຟັງ. ນັ້ນກໍຄືຄວາມຫວັງທີ່ພວກເຮົາມີໃນພະເຈົ້າ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ການປະກາດຂ່າວປະເສີດນັ້ນ, ທຸກໆຄົນສາມາດປະກາດໄດ້ເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າຢ່າງແທ້ຈິງ. ຄົນທີ່ຈະປະກາດຂ່າວປະເສີດນັ້ນຕ້ອງເປັນຄົນແນວໃດ, ທ່ານຜູ້ຟັງ? ຕ້ອງມີຄຸນສົມບັດແນວໃດ? ສິ່ງທຳອິດກໍຄືວ່າຕ້ອງມີຄວາມຊັດເຈນ, ມີຄວາມຈະແຈ້ງເລື່ອງຄວາມເຊື່ອຂອງຕົນເອງໃນອົງພະເຢຊູເຈົ້າ, ຊັດເຈນໃນເລື່ອງຄວາມເຊື່ອໃນຂ່າວປະເສີດທີ່ພວກເຮົາເຊື່ອວາງໃຈ, ທ່ານຜູ້ຟັງ. ພວກເຮົາຕ້ອງມີຄວາມຊັດເຈນ ກໍຄືວ່າຮູ້ແທ້ແລ້ວກໍເຊື່ອແທ້, ບໍ່ແມ່ນຮູ້ແດ່ບໍ່ຮູ້ແດ່ ແລ້ວກໍເຊື່ອແດ່ບໍ່ເຊື່ອແດ່, ບໍ່ແມ່ນແນວນັ້ນ. ພວກເຮົາຕ້ອງຮູ້ຢ່າງຊັດເຈນ ແລະ ມີຄວາມເຂົ້າໃຈຢ່າງຊັດເຈນ ແລ້ວກໍເຊື່ອຢ່າງຊັດເຈນ, ທ່ານຜູ້ຟັງ. ເມື່ອພວກເຮົາຮູ້ຈັກຂ່າວປະເສີດແລ້ວ, ເປັນຂ່າວດີ, ເປັນຂ່າວທີ່ນຳຄົນເຮົານັ້ນໄດ້ມາເຖິງຄວາມລອດພົ້ນ. ໂດຍຜ່ານທາງອົງພະເຢຊູເຈົ້າ. ພວກເຮົາກໍຕ້ອງມີຄວາມໝັ້ນໃຈໃນຄວາມລອດພົ້ນທີ່ພວກເຮົາໄດ້ຮັບ ແລ້ວກໍມີປະສົບການໃນຄວາມລອດພົ້ນ, ທ່ານຜູ້ຟັງ. ມີປະສົບການໃນຄວາມລອດພົ້ນແນວໃດ? ກໍຄືວ່າ ສິ່ງທີ່ຢັ້ງຢືນວ່າຊີວິດຂອງພວກເຮົານັ້ນໄດ້ຮັບຄວາມລອດພົ້ນ, ສິ່ງທີ່ຢັ້ງຢືນວ່າພະເຈົ້າຊ່ອຍເຫຼືອຊີວິດຂອງພວກເຮົາ, ກໍຄືຊີວິດຂອງພວກເຮົາທີ່ໄດ້ຮັບການປ່ຽນແປງໃໝ່, ທ່ານຜູ້ຟັງ. ຊີວິດຂອງພວກເຮົາທີ່ໄດ້ຮັບການປ່ຽນແປງໃໝ່ນັ້ນ ເປັນການຢັ້ງຢືນວ່າ ຂ່າວປະເສີດເລື່ອງລາວຂອງອົງພະເຢຊູເຈົ້ານັ້ນເກີດຜົນ ແລະ ກໍມີອິດທິພົນ, ມີປະສິດທິພາບໃນຊີວິດຂອງພວກເຮົາ, ປ່ຽນແປງຊີວິດຂອງພວກເຮົາ. ໃນພະຄຳຂອງພະເຈົ້າ ໃນພະທຳ 2 ໂຄລິນໂທ ບົດທີ 5 ຂໍ້ທີ 17 ໃນບ່ອນນີ້ເປັນການຢັ້ງຢືນເຖິງຊີວິດຂອງຄົນທີ່ເຊື່ອໃນພະເຈົ້າ, ເຊິ່ງໄດ້ກ່າວໄວ້ວ່າ, ເຫດສະນັ້ນ, ຖ້າຜູ້ໃດຢູ່ໃນພະຄຣິດ, ຜູ້ນັ້ນກໍເປັນຄົນທີ່ຊົງຖືກສ້າງຂຶ້ນໃໝ່ແລ້ວ. ຖານະເກົ່າເຫຼົ່ານັ້ນກໍລ່ວງໄປແລ້ວ. ເບິ່ງແມ້, ກາຍເປັນສິ່ງໃໝ່ທັງນັ້ນ. ແມ່ນແລ້ວທ່ານຜູ້ຟັງ, ພະຄຳພີໄດ້ຢັ້ງຢືນໃຫ້ພວກເຮົາເຫັນຢ່າງຊັດເຈນວ່າ ຄົນທີ່ເຊື່ອວາງໃຈໃນອົງພະເຢຊູຄຣິດເຈົ້າ ກໍເປັນຄົນທີ່ຖືກສ້າງຂຶ້ນໃໝ່, ທ່ານຜູ້ຟັງ. ພະຄຳພີໄດ້ບອກວ່າ ຖານະເກົ່າໆນັ້ນກໍລ່ວງໄປແລ້ວ. ຖານະເກົ່າໆຄືຫຍັງ? ເມື່ອກ່ອນພວກເຮົາເປັນຄົນບາບ, ເມື່ອກ່ອນພວກເຮົາດຳເນີນຊີວິດຕາມກິເລດຕັນຫາ, ຕາມຄວາມນຶກຄິດຂອງຕົນເອງ, ຕາມຄວາມຢາກຂອງຕົນເອງ. ເມື່ອພວກເຮົາເຊື່ອໃນພະເຈົ້າ, ພວກເຮົາກໍປ່ຽນແປງໃໝ່, ມີຊີວິດທີ່ດີຂຶ້ນ. ພວກເຮົາສາມາດໄຈ້ແຍກສິ່ງທີ່ຖືກ, ສິ່ງທີ່ຜິດ. ຖານະເກົ່າຂອງພວກເຮົາ, ເມື່ອກ່ອນພວກເຮົາເປັນຄົນບາບ, ເປັນຄົນມີມົນທິນ, ພວກເຮົາກໍໄດ້ຮັບການປ່ຽນຖານະເປັນຄົນຊອບທຳ, ເປັນຄົນທີ່ບໍລິສຸດ, ເພາະວ່າພະເຈົ້າຊົງຊຳລະພວກເຮົາ. ເມື່ອກ່ອນພວກເຮົາເປັນທາດຂອງຄວາມມືດ, ດຳເນີນຊີວິດໃນຄວາມມືດ. ໃນເບື້ອງຫຼັງກໍຄືວ່າ ວິນຍານຊົ່ວຮ້າຍ, ຜີມານຊາຕານທີ່ບຽດບຽນ, ທີ່ຄວບຄຸມ, ທີ່ເປັນເຈົ້ານາຍໃນຊີວິດຂອງພວກເຮົາ. ພວກເຮົາເປັນທາດຂອງຜີມານຮ້າຍ. ແຕ່ວ່າເມື່ອພວກເຮົາມາເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາໄດ້ປ່ຽນຖານະ, ໄດ້ເປັນລູກຂອງພະເຈົ້າ, ໄດ້ເປັນລູກແຫ່ງຄວາມສະຫວ່າງ ແລະ ເປັນຊີວິດທີ່ມີໄຊຊະນະໂດຍອົງພະເຢຊູເຈົ້າ. ສະນັ້ນຊີວິດຂອງພວກເຮົາຈຶ່ງປ່ຽນແປງທຸກໆມື້, ທຸກໆມື້ເປັນສິ່ງທີ່ດີຂຶ້ນ. ທ່ານຜູ້ຟັງທີ່ເຄົາລົບ, ຂໍ້ທີ 18 ຂໍ້ທີ 19 ໄດ້ກ່າວໄວ້ວ່າ, ສິ່ງທັງໝົດນີ້ແມ່ນເກີດມາຈາກພະເຈົ້າ, ຜູ້ຊົງໂຜດໃຫ້ພວກເຮົາຄືນດີກັບພະອົງໂດຍທາງພະຄຣິດ, ແລະ ພະອົງກໍໄດ້ມອບໝາຍພາລະກິດນີ້ແກ່ພວກເຮົາ, ເພື່ອເຮັດໃຫ້ຄົນອື່ນຄືນດີກັບພະອົງເໝືອນກັນ. ແມ່ນແລ້ວທ່ານຜູ້ຟັງ, ຊີວິດຂອງພວກເຮົາທີ່ໄດ້ຮັບການປ່ຽນແປງໃໝ່ນັ້ນ ເກີດຂຶ້ນມາໂດຍພະເຈົ້າ, ໂດຍຜ່ານທາງອົງພະເຢຊູຄຣິດເຈົ້ານັ້ນ. ສະນັ້ນເມື່ອຊີວິດຂອງພວກເຮົາໄດ້ຮັບການປ່ຽນແປງໃຫ້ເປັນຊີວິດໃໝ່, ເປັນຊີວິດທີ່ມີພະລັງ, ເປັນຊີວິດທີ່ມີຄວາມສຸກ, ເປັນຊີວິດທີ່ມີຄວາມປີຕິຍິນດີ, ພະເຈົ້າກໍຊົງມອບພາລະກິດໃຫ້ກັບພວກເຮົາ ຄືເປັນພະຍານປະກາດຂ່າວປະເສີດໃຫ້ກັບຄົນອື່ນໆ ໄດ້ມາເຊື່ອວາງໃຈໃນອົງພະເຢຊູເຈົ້າຄືກັນກັບພວກເຮົາ. ເຊິ່ງຂໍ້ທີ 19 ໄດ້ກ່າວໄວ້ວ່າ, ເພາະໂດຍທາງພະຄຣິດ, ພະເຈົ້າໄດ້ຊົງເຮັດໃຫ້ຄົນທຸກຊາດຄືນດີກັບພະອົງ. ພະເຈົ້າບໍ່ໄດ້ຖືໂທດຕໍ່ການບາບຂອງພວກເຂົາ ແລະ ພະອົງໄດ້ຊົງມອບຂ່າວເລື່ອງການຄືນດີໄວ້ຢູ່ໃນຄວາມຮັບຜິດຊອບຂອງພວກເຮົາ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າຊົງປາດຖະໜາໃຫ້ຄົນທຸກຊາດທຸກພາສາມາຄືນດີກັບພະອົງ. ການທີ່ມາຮັບເຊື່ອວາງໃຈໃນອົງພະເຢຊູເຈົ້າ ເປັນການຄືນດີກັບພະເຈົ້າ. ເນື່ອງຈາກມະນຸດເປັນຄົນບາບຈຶ່ງເປັນສັດຕູກັບພະເຈົ້າ, ທ່ານຜູ້ຟັງ. ແຕ່ວ່າເມື່ອພວກເຮົາເຊື່ອໃນອົງພະເຢຊູ, ພວກເຮົາກໍໄດ້ຄືນດີກັບພະເຈົ້າ. ດັ່ງນັ້ນ, ໃຫ້ພວກເຮົາທີ່ຈະປະກາດເປັນພະຍານເລື່ອງຂ່າວປະເສີດໃຫ້ກັບຄົນອື່ນໆ, ທ່ານຜູ້ຟັງ. ຜູ້ທີ່ປະກາດຂ່າວປະເສີດນັ້ນຕ້ອງດຳເນີນຊີວິດຕາມນ້ຳພະໄທຂອງພະເຈົ້າ, ທ່ານຜູ້ຟັງ. ນ້ຳພະໄທຂອງພະເຈົ້າກໍຄືວ່າ ພະອົງບໍ່ໄດ້ປາດຖະໜາໃຫ້ຜູ້ໜຶ່ງຜູ້ໃດຕົກນະລົກບຶງໄຟ, ແຕ່ພະອົງຊົງປາດຖະໜາໃຫ້ມະນຸດທຸກຄົນນັ້ນໄດ້ຮັບຄວາມພົ້ນ ແລະ ມາຮູ້ຈັກຄວາມຈິງ, ຄືກັນກັບພະທຳ 1 ຕີໂມທຽວ ບົດທີ 2 ຂໍ້ທີ 4. ພະເຈົ້າຢາກໃຫ້ມະນຸດໄດ້ຮັບຄວາມລອດພົ້ນ ແລ້ວກໍມາຮູ້ຈັກຄວາມຈິງ. ຜູ້ທີ່ປະກາດຂ່າວປະເສີດຕ້ອງຮູ້ຈັກນ້ຳພະໄທຂອງພະເຈົ້າ, ກໍຄືວ່າພະເຈົ້າຢາກໃຫ້ມະນຸດທຸກຄົນໄດ້ຮັບຄວາມລອດພົ້ນ, ເປັນສິ່ງທີ່ຖືກຕ້ອງ. ແລ້ວກໍສິ່ງຕໍ່ມາ, ຄົນທີ່ຈະປະກາດຂ່າວປະເສີດນັ້ນຕ້ອງເປັນຄົນທີ່ມີຄຸນສົມບັດແນວໃດ? ກໍຄືວ່າ ຕ້ອງມີຄວາມຮັບຜິດຊອບໃນການປະກາດຂ່າວປະເສີດ. ເຊິ່ງອາຈານເປົາໂລໄດ້ເປັນແບບຢ່າງວ່າ ເພິ່ນນັ້ນຄືກັນກັບເປັນຄົນຕິດໜີ້ຝ່າຍວິນຍານກັບເຂົາເຈົ້າ, ກໍຄືວ່າຕ້ອງມອບຂ່າວປະເສີດໃຫ້ກັບຫຼາຍໆຄົນທີ່ເພິ່ນໄດ້ພົບພໍ້ ເພື່ອຈະຄືນໜີ້ແຫ່ງຂ່າວປະເສີດໃຫ້ກັບເຂົາເຈົ້າ. ໃນພະທຳໂຣມບົດທີ 1 ຂໍ້ທີ 14 ເຖິງຂໍ້ທີ 15 ທ່ານຜູ້ຟັງ. ໃນບ່ອນນີ້ໄດ້ກ່າວໄວ້ວ່າ, ເຮົາເປັນໜີ້ທັງຄົນສີວິໄລ ແລະ ຄົນຕ່ຳຊ້າ, ເປັນໜີ້ທັງພວກນັກປາດ ແລະ ພວກໂງ່ດ້ວຍ, ເປັນໜີ້ທັງພວກນັກປາດ ແລະ ພວກໂງ່ດ້ວຍ. ດ້ວຍເຫດນັ້ນ, ເຮົາຈຶ່ງຮີບຮ້ອນປະກາດຂ່າວປະເສີດແກ່ພວກເຈົ້າທີ່ຢູ່ໃນນະຄອນໂຣມນີ້ເໝືອນກັນ. ແມ່ນແລ້ວທ່ານຜູ້ຟັງ, ອາຈານໂປໂລກໍໄດ້ເປັນແບບຢ່າງ, ເປັນພະຍານຊີວິດຂອງເພິ່ນວ່າ ເພິ່ນຮີບຮ້ອນປະກາດຂ່າວປະເສີດ ຖືວ່າເປັນເລື່ອງທີ່ເລັ່ງດ່ວນ ແລ້ວກໍສຳຄັນ. ເພິ່ນຖືວ່າຊີວິດຂອງເພິ່ນນັ້ນເປັນໜີ້ຄົນຫຼາຍໆປະເພດ, ບໍ່ວ່າຈະເປັນຄົນສີວິໄລ, ປະເທດທີ່ຈະເລີນຮຸ່ງເຮືອງ ຫຼືວ່າປະເທດທີ່ທຸກຍາກລຳບາກ ຫຼືວ່າຄົນທີ່ຢູ່ຕາມເກາະຕາມປ່າ. ເພິ່ນກໍປາດຖະໜາໃຫ້ຄົນເຫຼົ່ານັ້ນໄດ້ຮັບຄວາມລອດພົ້ນໃນອົງພະເຢຊູເຈົ້າ. ທ່ານຜູ້ຟັງທີ່ເຄົາລົບ, ດັ່ງນັ້ນ ຄົນທີ່ຈະປະກາດຂ່າວປະເສີດ ພວກເຮົາກໍຕ້ອງມີຄວາມຮູ້ເບື້ອງຕົ້ນກ່ຽວກັບຂ່າວປະເສີດ ແລ້ວກໍເຂົ້າໃຈເລື່ອງຄວາມລອດໃນຊີວິດຂອງພວກເຮົາຢ່າງຊັດເຈນ. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮັບພະພອນນຳກັນອີກ ວ່າພວກເຮົາຈະປະກາດຂ່າວປະເສີດໃຫ້ກັບຄົນອື່ນໆໄດ້ແນວໃດ. ຄວາມຮັກຂອງພະເຈົ້າຢູ່ທີ່ໄມ້ກາງແຂນ ດຳລົງໃນຊີວິດຂອງຂ້ານ້ອຍ ຖືຂ່າວປະເສີດກ່າວໄປຍັງກຸງເຢຣູຊາເລັມ ຢ່າມົວລໍຊັກຊ້າ ຈົ່ງກ້າວຕໍ່ໄປ. ຄວາມຮັກຂອງພະເຈົ້າຢູ່ທີ່ໄມ້ກາງແຂນ ດຳລົງໃນຊີວິດຂອງຂ້ານ້ອຍ ຖືຂ່າວປະເສີດກ່າວໄປຍັງກຸງເຢຣູຊາເລັມ ຢ່າມົວລໍຊັກຊ້າ ຈົ່ງກ້າວຕໍ່ໄປ. ເຖິງວ່າຈະພົບການຂົ່ມເຫງລຳບາກ ແຕ່ວ່າພວກເຮົາຄວາມເຊື່ອຈະເພີ່ມຂຶ້ນ ຈົ່ງປະກາດຂ່າວອານາຈັກພະເຈົ້າ ຄຣິສຕະຈັກຈະຕ້ອງມີໄຊຊະນະ ກ້າວໄປຕາມພະບັນຊາ ຄຣິສຕະຈັກຂອງເຮົາ ຈົ່ງລຸກຂຶ້ນມາເຖີດ ເຖິງຈະພົບຄວາມຕາຍຂວາງໜ້າ ກໍຈະບໍ່ຫຼຽວກັບຄືນຫຼັງ ກ້າວໄປຕາມໄຟພະວິນຍານ ຂ່າວປະເສີດເຮົາ ຈົ່ງລຸກຂຶ້ນມາເຖີດ ຈົນເຖິງວັນພະເຢຊູເຈົ້າສະເດັດກັບມາ. ຄວາມຮັກຂອງພະເຈົ້າຢູ່ທີ່ໄມ້ກາງແຂນ ດຳລົງໃນຊີວິດຂອງຂ້ານ້ອຍ ຖືຂ່າວປະເສີດກ່າວໄປຍັງກຸງເຢຣູຊາເລັມ ຢ່າມົວລໍຊັກຊ້າ ຈົ່ງກ້າວຕໍ່ໄປ. ເຖິງວ່າຈະພົບການຂົ່ມເຫງລຳບາກ ແຕ່ວ່າພວກເຮົາຄວາມເຊື່ອຈະເພີ່ມຂຶ້ນ ຈົ່ງປະກາດຂ່າວອານາຈັກພະເຈົ້າ ຄຣິສຕະຈັກຈະຕ້ອງມີໄຊຊະນະ ກ້າວໄປຕາມພະບັນຊາ ຄຣິສຕະຈັກຂອງເຮົາ ຈົ່ງລຸກຂຶ້ນມາເຖີດ ເຖິງຈະພົບຄວາມຕາຍຂວາງໜ້າ ກໍຈະບໍ່ຫຼຽວກັບຄືນຫຼັງ ກ້າວໄປຕາມໄຟພະວິນຍານ ຂ່າວປະເສີດເຮົາ ຈົ່ງລຸກຂຶ້ນມາເຖີດ ຈົນເຖິງວັນພະເຢຊູເຈົ້າສະເດັດກັບມາ. ເຖິງວ່າຈະພົບການຂົ່ມເຫງລຳບາກ ແຕ່ວ່າພວກເຮົາຄວາມເຊື່ອຈະເພີ່ມຂຶ້ນ ຈົ່ງປະກາດຂ່າວອານາຈັກພະເຈົ້າ ຄຣິສຕະຈັກຈະຕ້ອງມີໄຊຊະນະ ກ້າວໄປຕາມພະບັນຊາ ຄຣິສຕະຈັກຂອງເຮົາ ຈົ່ງລຸກຂຶ້ນມາເຖີດ ເຖິງ ຈະພົບຄວາມຕາຍຂວາງໜ້າ ກໍຈະບໍ່ຫຼຽວກັບຄືນຫຼັງ ກ້າວໄປຕາມໄຟພະວິນຍານ ຂ່າວປະເສີດເຮົາຈົ່ງລຸກຂຶ້ນມາເຖີດ ຈົນເຖິງ ແມ່ນແລ້ວ ຄວາມຮັກຂອງພະເຈົ້າໄດ້ຊົງສຳແດງອອກຢູ່ເທິງໄມ້ກາງແຂນ ໂດຍທາງອົງພະເຢຊູເຈົ້າຊົງຕາຍແທນພວກເຮົາ ແລະ ເປັນຄືນຈາກຄວາມຕາຍແທນພວກເຮົາ ທ່ານຜູ້ຟັງ. ດັ່ງນັ້ນ ຊີວິດຂອງພວກເຮົາຈຶ່ງປະກາດຂ່າວປະເສີດເປັນພະຍານໃຫ້ກັບຄົນອີກຈຳນວນຫຼວງຫຼາຍ ໄດ້ຮູ້ຈັກກັບພະເຈົ້າ, ໄດ້ເຂົ້າໃນອານາຈັກສະຫວັນຂອງພະເຈົ້າ, ດັ່ງບົດເພງທີ່ພວກເຮົາໄດ້ຟັງໄປແລ້ວນັ້ນ, ຂ່າວປະເສີດ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ເຮົາຢາກປະກາດຂ່າວປະເສີດ, ຢາກເປັນພະຍານເລື່ອງລາວຂອງອົງພະເຢຊູເຈົ້າ, ແຕ່ບໍ່ຮູ້ວ່າຈະປະກາດແນວໃດ. ເຊິ່ງພວກເຮົາໄດ້ໂອ້ລົມກັນໄປແລ້ວໃນບາງຫົວຂໍ້ໃນຊ່ວງທຳອິດ, ທ່ານຜູ້ຟັງ. ໃຫ້ພວກເຮົາມາຮຽນຮູ້ເລື່ອງເນື້ອໃນພື້ນຖານຂອງຂ່າວປະເສີດ, ທ່ານຜູ້ຟັງ. ຂ່າວປະເສີດນັ້ນມີເນື້ອໃນແນວໃດ? ສິ່ງທຳອິດກໍຄືວ່າ ມີພະເຈົ້າຜູ້ໜຶ່ງ ເຊິ່ງເປັນພະເຈົ້າອົງທ່ຽງແທ້ແຕ່ອົງດຽວ, ເຊິ່ງພະອົງໄດ້ກ່າວວ່າ ເຮົາເປັນຜູ້ເຊິ່ງເຮົາເປັນ. ເປັນພະເຈົ້າອົງທ່ຽງແທ້ ແລ້ວກໍເປັນຜູ້ສ້າງສັບພະທຸກສິ່ງທັງປວງ. ບໍ່ມີຜູ້ໃດສ້າງພະອົງ, ແຕ່ພະອົງຊົງເປັນຢູ່ກ່ອນແລ້ວ. ນັ້ນກໍຄືພະເຈົ້າອົງທ່ຽງແທ້, ທ່ານຜູ້ຟັງ. ພະເຈົ້າອົງທ່ຽງແທ້, ພະອົງຊົງເປັນພະຜູ້ສ້າງ. ພະອົງຊົງສ້າງໂລກນີ້, ສ້າງຈັກກະວານນີ້, ທ່ານຜູ້ຟັງ. ທຸກສິ່ງທຸກຢ່າງນັ້ນເປັນມາໂດຍພະອົງ. ໃນພະທຳໂຣມບົດທີ 11 ຂໍ້ທີ 36 ໄດ້ກ່າວໄວ້ວ່າ, ດ້ວຍວ່າສິ່ງສາລະພັດມາຈາກພະອົງ, ມີມາໂດຍພະອົງ ແລະ ເພື່ອພະອົງ. ຂໍໃຫ້ພະສະຫງ່າລາສີຈົ່ງເປັນຂອງພະອົງຕະຫຼອດໄປເປັນນິດເທີ້ນ. ອາແມນ. ແມ່ນແລ້ວທ່ານຜູ້ຟັງ, ພະຄຳຂອງພະເຈົ້າໄດ້ຢັ້ງຢືນໃຫ້ພວກເຮົາເຫັນວ່າ ພະເຈົ້າຊົງເປັນເຈົ້າຂອງໂລກນີ້, ເຈົ້າຂອງຈັກກະວານນີ້. ພະເຈົ້າໄດ້ຊົງສ້າງມະນຸດທຸກຄົນ, ແຕ່ວ່າມະນຸດທຸກຄົນນັ້ນ, ແຕ່ວ່າເນື່ອງຈາກບັນພະບຸລຸດຂອງພວກເຮົາໄດ້ເຮັດຄວາມຜິດບາບ, ມະນຸດທຸກໆຄົນຈຶ່ງຕົກຢູ່ໃນຄວາມບາບ, ທ່ານຜູ້ຟັງ. ເຊິ່ງໃນພະຄຳໂຣມບົດທີ 5 ຂໍ້ທີ 12 ໄດ້ກ່າວໄວ້ວ່າ, ດ້ວຍເຫດນັ້ນ ຄວາມບາບໄດ້ເຂົ້າມາໃນໂລກ ເພາະດ້ວຍມະນຸດຄົນດຽວ, ແລະ ຄວາມຕາຍກໍໄດ້ເກີດມາຍ້ອນຄວາມຜິດບາບນັ້ນ. ຢ່າງນັ້ນແຫຼະ, ຄວາມຕາຍຈຶ່ງໄດ້ລາມໄປເຖິງມະນຸດທຸກຄົນ, ເພາະວ່າມະນຸດທຸກຄົນໄດ້ເຮັດບາບແລ້ວ. ແມ່ນແລ້ວທ່ານຜູ້ຟັງ, ມະນຸດເປັນຄົນບາບຈຶ່ງເຮັດບາບ. ນີ້ກໍຄືຂ່າວປະເສີດ. ແລ້ວກໍພະຄຳພີໄດ້ບອກວ່າ ຄ່າຈ້າງຂອງຄວາມບາບຄືຄວາມຕາຍ. ມະນຸດທຸກຄົນຕ້ອງຖືກຕັດສິນລົງໂທດ, ທ່ານຜູ້ຟັງ. ພະຄຳພີໄດ້ບອກວ່າມີຂໍ້ກຳນົດສຳລັບມະນຸດ, ກໍຄືວ່າຕ້ອງຕາຍໜຶ່ງຄັ້ງ, ຫຼັງຈາກນັ້ນກໍຕ້ອງຖືກການຕັດສິນລົງໂທດ. ມະນຸດບໍ່ສາມາດເພິ່ງພາຄວາມດີ ຫຼືວ່າຄຸນງາມຄວາມດີ, ຖືສິນ, ຢູ່ໃນບຸນກຸສົນເພື່ອໄດ້ຮັບຄວາມລອດພົ້ນໄດ້, ແຕ່ຕ້ອງເຊື່ອວາງໃຈໃນຄວາມລອດທີ່ພະເຈົ້າຊົງມອບໃຫ້, ທ່ານຜູ້ຟັງ. ເຊິ່ງໃນພະທຳໂຣມບົດທີ 3 ຂໍ້ທີ 27 ກໍໄດ້ກ່າວໄວ້ວ່າ, ເມື່ອເປັນຢ່າງນັ້ນແລ້ວ, ເຮົາຈະເອົາອັນໃດມາອວດກໍໝົດຫົນທາງ, ຈະອ້າງຫຼັກອັນໃດວ່າກໍໝົດຫົນທາງ, ຈະອ້າງຫຼັກການປະຕິບັດຕາມກົດບັນຍັດຫຼື? ບໍ່ແມ່ນດອກ, ແຕ່ຕ້ອງອ້າງເອົາຫຼັກຂອງຄວາມເຊື່ອ. ແມ່ນແລ້ວທ່ານຜູ້ຟັງ, ພະຄຳຂອງພະເຈົ້າໄດ້ກ່າວໃຫ້ພວກເຮົາໄດ້ເຫັນວ່າ ການທີ່ພວກເຮົາໄດ້ຮັບຄວາມລອດພົ້ນນັ້ນ ກໍໄດ້ຮັບຄວາມລອດພົ້ນໂດຍພະຄຸນຜ່ານທາງຄວາມເຊື່ອໃນອົງພະເຢຊູເຈົ້າ. ສະນັ້ນທ່ານຜູ້ຟັງທີ່ເຄົາລົບ, ຄວາມລອດພົ້ນນັ້ນມາຈາກອົງພະເຢຊູເຈົ້າເທົ່ານັ້ນ. ຄຳວ່າພະເຢຊູເຈົ້າໝາຍເຖິງພະຜູ້ຊ່ອຍໃຫ້ລອດພົ້ນ. ພະເຢຊູເຈົ້າຊົງເປັນຜູ້ດຽວເທົ່ານັ້ນທີ່ຊ່ອຍມະນຸດໃຫ້ລອດພົ້ນຈາກນະລົກບຶງໄຟ. ພະເຢຊູເຈົ້າຊົງເປັນພະເຈົ້າຜູ້ຊົງມີຊີວິດ ແລະ ບໍ່ໄດ້ຕາຍ, ທ່ານຜູ້ຟັງ. ພະອົງຊົງເປັນຄືນຈາກຄວາມຕາຍ ແລ້ວກໍມີຊີວິດຢູ່ຕະຫຼອດໄປ. ສະນັ້ນພະອົງຈຶ່ງສາມາດຊ່ອຍມະນຸດທຸກໆຄົນໃຫ້ລອດພົ້ນໄດ້. ພະເຢຊູເຈົ້າເປັນຜູ້ບໍລິສຸດ, ປາສະຈາກຄວາມຜິດບາບ, ພະອົງບໍ່ມີບາບ, ທ່ານຜູ້ຟັງ. ພະອົງຊົງຊອບທຳ, ຜູ້ຊອບທຳເທົ່ານັ້ນຈຶ່ງສາມາດຊ່ອຍຄົນບາບ. ພະຄຳຂອງພະເຈົ້າໄດ້ບອກຢ່າງຊັດເຈນ, ທ່ານຜູ້ຟັງ. ແລ້ວກໍພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ, ເປັນການມີໄຊຊະນະເໜືອຄວາມຕາຍ, ແລ້ວກໍສາມາດຊ່ອຍພວກເຮົາໃຫ້ຫຼຸດພົ້ນຈາກຄວາມຕາຍໄດ້ຢ່າງຊັດເຈນ, ໄດ້ຢ່າງສົມບູນ, ທ່ານຜູ້ຟັງ. ພະເຢຊູເຈົ້າຊົງໃຫ້ພະສັນຍາຂອງພະອົງຢູ່ເທິງໄມ້ກາງແຂນ, ເປັນພະສັນຍາແຫ່ງໄມ້ກາງແຂນທີ່ພະອົງຊົງຈະອະໄພຄວາມຜິດບາບໃຫ້ກັບມະນຸດທຸກຄົນທີ່ເຊື່ອວາງໃຈໃນພະອົງ, ເຊິ່ງໃນພະທຳມັດທາຍບົດທີ 26 ຂໍ້ທີ 28 ໄດ້ກ່າວໄວ້ວ່າ, ນີ້ແຫຼະແມ່ນເລືອດຂອງເຮົາ, ຊຶ່ງເປັນເລືອດແຫ່ງພັນທະສັນຍາຂອງພະເຈົ້າ ທີ່ຫຼັ່ງໄຫຼອອກສຳລັບຄົນຈຳນວນຫຼາຍ ເພື່ອຄວາມຜິດບາບຈະໄດ້ຮັບການອະໄພ. ແມ່ນແລ້ວທ່ານຜູ້ຟັງ, ພະເຢຊູເຈົ້າໄດ້ຊົງໃຫ້ພະສັນຍາຂອງພະອົງທີ່ຈະອະໄພບາບສຳລັບມະນຸດທຸກຄົນທີ່ເຊື່ອວາງໃຈໃນພະອົງ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາປະກາດຂ່າວປະເສີດເລື່ອງລາວຂອງອົງພະເຢຊູເຈົ້າໃຫ້ກັບຄົນອື່ນໆໄດ້ຟັງ, ຫາກເຂົາເຈົ້າມີຄວາມສົນໃຈ, ເຂົາເຈົ້າເປີດໃຈຢາກຮັບເຊື່ອວາງໃຈໃນພະເຈົ້າ, ພວກເຮົາຈະພາເຂົາເຈົ້າຮັບເຊື່ອແນວໃດທ່ານຜູ້ຟັງ? ພວກເຮົາຈະພາເຂົາເຈົ້າຮັບເຊື່ອວາງໃຈໃນອົງພະເຢຊູເຈົ້າແນວໃດ? ກໍຄືວ່າ ພວກເຮົາຕ້ອງສ້າງຄວາມເຂົ້າໃຈໃຫ້ຊັດເຈນ, ໃຫ້ຈະແຈ້ງ, ຄືໃຫ້ເຊື່ອວ່າພະເຈົ້າມີຈິງ ແລ້ວກໍເຊື່ອວ່າພະເຈົ້າຊົງປະທານຄວາມລອດພົ້ນໃຫ້ຢ່າງແທ້ຈິງ, ທ່ານຜູ້ຟັງ. ໃນພະທຳເຮັບເຣີບົດທີ 11 ຂໍ້ທີ 6 ໄດ້ກ່າວໄວ້ວ່າ, ແຕ່ຖ້າບໍ່ມີຄວາມເຊື່ອແລ້ວ ຈະເປັນທີ່ພໍພະໄທພະເຈົ້າບໍ່ໄດ້, ດ້ວຍວ່າຜູ້ທີ່ເຂົ້າມາເຝົ້າພະເຈົ້າໄດ້ນັ້ນ ຕ້ອງເຊື່ອວ່າພະອົງຊົງພະຊົນຢູ່ ແລະ ພະອົງຊົງເປັນຜູ້ປະທານລາງວັນໃຫ້ແກ່ຜູ້ທີ່ສະແຫວງຫາພະອົງ. ແມ່ນແລ້ວທ່ານຜູ້ຟັງ, ພວກເຮົາຈະເຂົ້າເຖິງພະເຈົ້າໄດ້, ຈະຮັບພະເຈົ້າໄດ້ ກໍຕ້ອງມີຄວາມເຊື່ອ ຈຶ່ງເປັນທີ່ພໍໃຈພະເຈົ້າ, ທ່ານຜູ້ຟັງ. ແລ້ວກໍເມື່ອເຊື່ອວ່າໂລກນີ້ມີພະເຈົ້າ ເປັນພະເຈົ້າອົງທ່ຽງແທ້ ກໍຄືອົງພະເຢຊູ, ໃຫ້ພວກເຮົາຖິ້ມໃຈເກົ່າເອົາໃຈໃໝ່, ສາລະພາບບາບຕ້ອນຮັບອົງພະເຢຊູເຈົ້າເປັນພະຜູ້ຊ່ອຍໃຫ້ພົ້ນໃນຊີວິດ. ເຊິ່ງໃນພະທຳເຮັບເຣີບົດທີ 10 ທ່ານຜູ້ຟັງ, ຂໍ້ທີ 9 ຂໍ້ທີ 10 ໄດ້ກ່າວໄວ້ວ່າ, ຖ້າເຈົ້າຮັບດ້ວຍປາກວ່າພະເຢຊູເຈົ້າຊົງເປັນອົງພະຜູ້ເປັນເຈົ້າ ແລະ ເຊື່ອໃນໃຈວ່າພະເຈົ້າຊົງບັນດານໃຫ້ພະອົງເປັນຄືນມາຈາກຕາຍແລ້ວ, ເຈົ້າກໍຈະໄດ້ພົ້ນ. ດ້ວຍວ່າມະນຸດເຊື່ອກໍເຊື່ອໃນໃຈຂອງຕົນເອງ, ຈຶ່ງໄດ້ຊົງຖືວ່າເປັນຄົນຊອບທຳ, ແລະ ທີ່ຍອມຮັບກໍຍອມຮັບດ້ວຍປາກ, ຈຶ່ງຊົງຖືກໂຜນໃຫ້ພົ້ນ. ແມ່ນແລ້ວທ່ານຜູ້ຟັງ, ການເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາຕ້ອງເປີດໃຈຮັບເຊື່ອ ແລ້ວກໍໄດ້ກ່າວເປັນຄຳເວົ້າໃນການຕ້ອນຮັບພະອົງໃຫ້ມາເປັນພະເຈົ້າ, ເປັນພະເຈົ້າຜູ້ຊົງສະຖິດໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ເມື່ອຟັງມາຮອດນີ້, ຫາກທ່ານຜູ້ຟັງທ່ານໃດຢາກຮັບເຊື່ອວາງໃຈໃນອົງພະເຢຊູເຈົ້າ, ຢາກເປັນປະຊາກອນຂອງພະເຈົ້າ, ຢາກເຂົ້າໃນແຜ່ນດິນສະຫວັນ, ຢາກໃຫ້ພະເຈົ້າອະໄພຄວາມຜິດບາບ, ໃຫ້ທ່ານຜູ້ຟັງທີ່ຈະກ່າວຕ້ອນຮັບເຊື່ອອົງພະເຢຊູເຈົ້າ, ຕາມທີ່ຂ້າພະເຈົ້າຢາກນຳທ່ານຜູ້ຟັງອະທິຖານຮັບເຊື່ອພະອົງແບບສັ້ນໆດັ່ງຕໍ່ໄປນີ້. ເພາະວ່າເມື່ອພວກເຮົາຮັບເຊື່ອພະເຈົ້າມື້ນີ້, ກໍໄດ້ຮັບອະໄພໂທດໃນມື້ນີ້ ແລ້ວກໍເປັນປະຊາກອນຂອງພະເຈົ້າ. ຫາກທ່ານຜູ້ຟັງທ່ານໃດພ້ອມແລ້ວ, ໃຫ້ທ່ານຜູ້ຟັງກ່າວດັ່ງນີ້: ພະເຈົ້າຜູ້ຊົງຍິ່ງໃຫຍ່ສູງສຸດ, ຂ້ານ້ອຍຍອມຮັບວ່າຕົນເອງເປັນຄົນບາບ, ຊ່ອຍຕົນເອງບໍ່ໄດ້. ຂ້ານ້ອຍເຊື່ອວ່າພະເຢຊູເຈົ້າຊົງເປັນພະເຈົ້າ, ຜູ້ມາຕາຍແທນບາບຂ້ານ້ອຍ ແລະ ເປັນຄືນຈາກຄວາມຕາຍ. ຂ້ານ້ອຍຂໍຮັບເຊື່ອວາງໃຈໃນອົງພະເຢຊູເຈົ້າເປັນພະຜູ້ຊ່ອຍໃຫ້ພົ້ນຂອງຂ້ານ້ອຍ. ຂອບຄຸນພະອົງສຳລັບການອະໄພຄວາມຜິດບາບຂອງຂ້ານ້ອຍ. ອະທິຖານໂດຍຄວາມເຊື່ອໃນນາມຊື່ພະເຢຊູຄຣິດເຈົ້າ. ອາເມນ. ທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາກ່າວວ່າອາເມນ, ໝາຍເຖິງຂໍໃຫ້ເປັນໄປດັ່ງນັ້ນ, ທ່ານຜູ້ຟັງ. ດັ່ງນັ້ນ, ເມື່ອທ່ານຜູ້ຟັງທ່ານໃດອະທິຖານແບບນີ້, ທ່ານຜູ້ຟັງກໍໝັ້ນໃຈໄດ້ເລີຍວ່າທ່ານຜູ້ຟັງໄດ້ຮັບຄວາມລອດພົ້ນແລ້ວ, ທ່ານຜູ້ຟັງໄດ້ເຂົ້າໃນແຜ່ນດິນສະຫວັນແລ້ວ, ແລ້ວກໍພະເຈົ້າຊົງເປັນພະເຈົ້າໃນຊີວິດຂອງທ່ານຜູ້ຟັງ. ຊີວິດຂອງທ່ານຜູ້ຟັງກໍເປັນຊີວິດໃໝ່ທີ່ມີປະສົບການໃໝ່ໆ. ພະເຈົ້າຈະຊົງອວຍພອນຊີວິດຂອງທ່ານຜູ້ຟັງໃຫ້ດີຂຶ້ນທຸກໆມື້. ຫາກທ່ານຜູ້ຟັງທ່ານໃດຢາກຮຽນຮູ້ເລື່ອງລາວຂອງພະເຢຊູເຈົ້າເພີ່ມເຕີມ, ໃຫ້ທ່ານຜູ້ຟັງອ່ານໃນພະຄຣິດທຳຄຳພີ ແລະ ສອບຖາມບັນດາຄຣິສຕຽນ, ກໍຄືຜູ້ທີ່ເຊື່ອໃນອົງພະຜູ້ເປັນເຈົ້າ, ກ່ຽວກັບຄຳຖາມຂອງທ່ານຜູ້ຟັງ. ທ່ານຜູ້ຟັງກໍຈະມີຄວາມເຂົ້າໃຈ ແລະ ຮູ້ສຶກຕື່ນເຕັ້ນກ່ຽວກັບເລື່ອງລາວຂອງພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ໃນຄ່ຳຄືນທີ່ເຫນັບໜາວ ເຫັນແສງແວວວາວຂອງດວງດາລາ ສ່ອງມາຈາກຟ້າທີ່ແສນໄກ ເປັນການມາບັງເກີດຂອງພຣະຜູ້ໄຖ່ ບັນທົມໃນຮາກຫຍ້າທີ່ເບັດເລເຮັມ. ເມື່ອນັ້ນເຫຼົ່າທູດສະຫວັນ ບອກເລົ່າຂ່າວດີແກ່ຄົນລ້ຽງແກະ ວ່າລັດສະໝີຈົ່ງມີແດ່ພຣະເຈົ້າ ຢູ່ໃນຟ້າສະຫວັນ ແລະທີ່ແຜ່ນດິນໂລກ ຈົ່ງມີແດ່ມະນຸດທັງປວງ ທີ່ພຣະອົງຊົງພໍພຣະໄທ. ໂຫຣາຈານນຳເຄື່ອງຖວາຍ ທັງຄຳກຳງານ ແລະຢາດໄມ້ຫອມ ເຂົ້າເຝົ້າພຣະອົງຜູ້ຊົງນາມເອມມານູເອນ. ພຣະອົງຄືຄວາມໝາຍຂອງຄຣິດສະມາດທີ່ເຮົາສະຫຼອງກັນ ເປັນຄວາມຮັກຂອງອົງພຣະເຈົ້າທີ່ມອບໃຫ້ແກ່ມະນຸດທຸກຄົນ. ຜູ້ທີ່ເຊື່ອ ແລະ ວາງໃຈໃນພຣະອົງ ຈະຫຼຸດພົ້ນຈາກບາບທັງຫຼາຍ ເພາະວ່າທ່ານໄດ້ເຊື່ອໃນພຣະບຸດອົງດຽວຂອງພຣະເຈົ້າ. ໃນຄ່ຳຄືນທີ່ເໜັບໜາວ ເຫັນແສງແວວວາວຂອງດວງດາລາ ສ່ອງມາຈາກຟ້າທີ່ແສນໄກ ເປັນການມາບັງເກີດຂອງພຣະຜູ້ໄຖ່ ບັນທົມໃນຮາກຫຍ້າທີ່ເບັດເລເຮັມ. ເມື່ອນັ້ນເຫຼົ່າທູດສະຫວັນ ບອກເລົ່າຂ່າວດີແກ່ຄົນລ້ຽງແກະ ວ່າລັດສະໝີຈົ່ງມີແດ່ພຣະເຈົ້າ ຢູ່ໃນຟ້າສະຫວັນ ແລະທີ່ແຜ່ນດິນໂລກ ຈົ່ງມີແດ່ມະນຸດທັງປວງ ທີ່ພຣະອົງຊົງພໍພຣະໄທ. ໂຫຣາຈານນຳເຄື່ອງຖວາຍ ທັງຄຳກຳຍານ ແລະຢາດໄມ້ຫອມ ເຂົ້າເຝົ້າພຣະອົງຜູ້ຊົງນາມເອມມານູເອນ. ພຣະອົງຄືຄວາມໝາຍຂອງຄຣິດສະມາດທີ່ເຮົາສະຫຼອງກັນ ເປັນຄວາມຮັກຂອງອົງພຣະເຈົ້າທີ່ມອບໃຫ້ແກ່ມະນຸດທຸກຄົນ. ຜູ້ທີ່ເຊື່ອ ແລະ ວາງໃຈໃນພຣະອົງ ຈະຫຼຸດພົ້ນຈາກບາບທັງຫຼາຍ ເພາະວ່າທ່ານໄດ້ເຊື່ອໃນພຣະບຸດອົງດຽວຂອງພຣະເຈົ້າ. ໂຫຣາຈານນຳເຄື່ອງຖວາຍ ທັງຄຳກຳຍານ ແລະ ຢາດໄມ້ຫອມ ເຂົ້າເຝົ້າພຣະອົງຜູ້ຊົງນາມເອມມານູເອນ. ພຣະອົງຄືຄວາມໝາຍຂອງຄຣິດສະມາດທີ່ເຮົາສະຫຼອງກັນ ເປັນຄວາມຮັກຂອງອົງພຣະເຈົ້າທີ່ມອບໃຫ້ແກ່ມະນຸດທຸກຄົນ. ຜູ້ທີ່ເຊື່ອ ແລະ ວາງໃຈໃນພຣະອົງ ຈະຫຼຸດພົ້ນຈາກບາບທັງຫຼາຍ ເພາະວ່າທ່ານໄດ້ເຊື່ອໃນພຣະບຸດອົງດຽວ. ພຣະອົງຄືຄວາມໝາຍຂອງຄຣິດສະມາດທີ່ເຮົາສະຫຼອງກັນ ເປັນຄວາມຮັກຂອງອົງພຣະເຈົ້າທີ່ມອບໃຫ້ແກ່ມະນຸດທຸກຄົນ. ຜູ້ທີ່ເຊື່ອ ແລະ ວາງໃຈໃນພຣະອົງ ຈະຫຼຸດພົ້ນຈາກບາບທັງຫຼາຍ ເພາະວ່າທ່ານໄດ້ເຊື່ອໃນພຣະບຸດອົງດຽວຂອງພຣະເຈົ້າ. ຂໍພຽງທ່ານນັ້ນເຊື່ອວ່າພຣະເຢຊູຄຣິດເປັນພຣະເຈົ້າ.